ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງຂີດໝາຍຄວາມສຳຄັນຂອງລາວ ແລະ ຈີນ ທີ່ວ່າໄດ້ສຳເລັດໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນ ລະຫວ່າງ ສປປ ລາວ ແລະ ສປ ຈີນ. ເຊິ່ງວ່າໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈປະເທດລາວ ທີ່ເຂົາເຈົ້າໄດ້ລົງເອົາໄວ້. ໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນ ລາວ-ຈີນ ທາງເບື້ອງ ສປປ ລາວ ແລະ ສປ ຈີນ ໄດ້ເຊື່ອມຕໍ່ກັນຢ່າງສົມບູນໃນວັນທີ 5 ກຸມພາ 2026 ເຊິ່ງເປັນຂີດໝາຍເຖິງໂຄງການວິສະວະກຳທີ່ສຳຄັນລວມເຂົ້າໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ໄດ້ຮັບຄວາມຄືບໜ້າ, ເຊິ່ງຕັດສິນຊີ້ຂາດ ແລະ ວາງພື້ນຖານທີ່ໜັກແໜ້ນ ສຳລັບການເລີ່ມຜະລິດຢ່າງເຕັມທີ່ໃນເດືອນເມສາ 2026 ນີ້. ໂຄງການດັ່ງກ່າວເຊື່ອມຕໍ່ສະຖານີໄຟຟ້າ 500 ກິໂລໂວນ ນ້ຳໝໍ້ 3 ຢູ່ເມືອງນາໝໍ້ ແຂວງອຸດົມໄຊ ສປປ ລາວ ແລະ ພາກເໜືອ ເຊື່ອມຕໍ່ກັບສະຖານີໄຟຟ້າ 500 ກິໂລໂວນ ສິບສອງປັນນາ ນະຄອນຈິງຫົງ ສິບສອງປັນນາ ແຂວງຢູນນານ ສປ ຈີນ ມີຄວາມຍາວທັງໝົດ 177.5 ກິໂລແມັດ, ໃນນັ້ນເບື້ອງ ສປປ ລາວ ຍາວ 32.5 ກິໂລແມັດ, ໄດ້ຮັບການລົງທຶນ ແລະ ກໍ່ສ້າງໂດຍບໍລິສັດສາຍສົ່ງໄຟຟ້າແຫ່ງຊາດລາວ, ນັ້ນກໍຄື EDL-T ໄດ້ເລີ່ມຕົ້ນກໍ່ສ້າງຢ່າງເປັນທາງການໃນວັນທີ 26 ກຸມພາ 2025. ການຮ່ວມມືຢ່າງໃກ້ຊິດລະຫວ່າງຈີນ ແລະ ລາວ ໄດ້ຊຸກຍູ້ສົ່ງເສີມການເຊື່ອມຕໍ່ຕະຫຼອດທາງໃຫ້ສຳເລັດໄດ້ລ່ວງໜ້າ, ສະແດງໃຫ້ເຫັນເຖິງການປະສານງານທີ່ມີປະສິດທິພາບ ແລະ ການຮ່ວມມືຕົວຈິງ ລະຫວ່າງສອງປະເທດລາວ ແລະ ຈີນ ໃນໂຄງການຂ້າມຊາຍແດນທີ່ສຳຄັນ. ພາຍຫຼັງໂຄງການດັ່ງກ່າວສຳເລັດ, ຈະມີຄວາມສາມາດໃນການສົ່ງໄຟຟ້າສອງທິດທາງ 1.5 ລ້ານກິໂລວັດ, ສົ່ງພະລັງງານສະອາດປະມານ 3 ຕື້ກິໂລວັດໂມງຕໍ່ປີ ແລະ ຫຼຸດຜ່ອນການປ່ອຍກາກບອນອອກປະມານ 2.5 ລ້ານໂຕນ, ເຊິ່ງຈະເປັນຊ່ອງທາງສີຂຽວສຳລັບການເຊື່ອມຕໍ່ພະລັງງານໄຟຟ້າ ແລະ ການບໍລິໂພກພະລັງງານສະອາດໃນພາກພື້ນແມ່ນ້ຳລ້ານຊ້າງຫາແມ່ນ້ຳຂອງ. ແລະ ໃນລະຫວ່າງການກໍ່ສ້າງ, ທີມງານໂຄງການໄດ້ຍຶດໝັ້ນຫຼັກການ ESG ຢ່າງຕໍ່ເນື່ອງ, ປັບປຸງແລວເສັ້ນທາງໃຫ້ດີທີ່ສຸດ ແລະ ນຳໃຊ້ເຕັກນິກທີ່ທັນສະໄໝທີ່ສຸດ ແລະ ການປູກພືດປ່າຮ່ວມກັນ ເພື່ອຫຼຸດຜ່ອນການຕັດໄມ້ທຳລາຍປ່າຕາມເສັ້ນທາງຫຼາຍກວ່າ 83 ເປີເຊັນ, ປົກປ້ອງລະບົບນິເວດປ່າໄມ້ໃນທ້ອງຖິ່ນຢ່າງມີປະສິດທິພາບ. ພ້ອມກັນນັ້ນ, ພື້ນທີ່ເກັບກູ້ລະເບີດຖືກຂະຫຍາຍອອກໄປເປັນ 70 ແມັດທັງສອງຟາກຂອງແລວເສັ້ນທາງ, ເສີມຂະຫຍາຍຄວາມປອດໄພຂອງພື້ນທີ່ອ້ອມຂ້າງ. ໂຄງການດັ່ງກ່າວຍັງເປັນຜົນປະໂຫຍດຕໍ່ຊຸມຊົນທ້ອງຖິ່ນໂຮງຮຽນປະຖົມບ້ານໝໍ້ໃຕ້ ໄດ້ສຳເລັດ ແລະ ມອບການນຳໃຊ້ແລ້ວ. ພ້ອມກັນນີ້ຍັງໄດ້ສຳເລັດການກໍ່ສ້າງ ແລະ ມອບຮັບຫ້ອງສະໝຸດ CSG ຈຳນວນຫ້າແຫ່ງ, ເຊິ່ງເປັນການປັບປຸງສະພາບການສຶກສາໃນໂຮງຮຽນທ້ອງຖິ່ນຂອງລາວ. ໂຄງການດັ່ງກ່າວຍັງໄດ້ສ້າງວຽກເຮັດງານທຳຫຼາຍຮ້ອຍຕຳແໜ່ງ, ຝຶກອົບຮົມບຸກຄະລາກອນດ້ານເຕັກໂນໂລຊີພະລັງງານໄຟຟ້າໃນທ້ອງຖິ່ນຂອງລາວຢ່າງຫ້າວຫັນ ແລະ ປະກອບສ່ວນເຂົ້າໃນຄວາມສາມາດໃນການພັດທະນາຂອງພາກພື້ນ. ໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລວັດລາວ-ຈີນ ມີຈຸດໃຈກາງຢູ່ສະຖານີໄຟຟ້າ 500 ກິໂລວັດ ນ້ຳໝໍ້ 3, ນ້ຳໝໍ້ 3. ໂຄງການເຊື່ອມຕໍ່ສາຍສົ່ງໄຟຟ້າ, ໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລວັດລາວ-ຈີນ ມີຈຸດໃຈກາງຢູ່ສະຖານີໄຟຟ້າ 500 ກິໂລໂວນ ນ້ຳໝໍ້ 3 ຈະລວມເອົາແຫຼ່ງພະລັງງານສະອາດອ້ອມຂ້າງ ເຊັ່ນ ພະລັງງານແສງອາທິດ ແລະ ພະລັງງານນ້ຳ, ເຊິ່ງຈະຊ່ວຍເສີມຂະຫຍາຍຄວາມສາມາດໃນການສະໜອງໄຟຟ້າເຊິ່ງກັນ ແລະ ກັນ ລະຫວ່າງລາວກັບຈີນຢ່າງມີປະສິດທິພາບ ແລະ ປັບປຸງປະສິດທິພາບລະບົບໄຟຟ້າພາກເໜືອຂອງລາວ, ຊຸກຍູ້ສົ່ງເສີມການປັບປຸງຍົກລະດັບຂອງໂຄງສ້າງພະລັງງານ ແລະ ການພັດທະນາອຸດສາຫະກຳຂອງ ສປປ ລາວ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວ, ກໍຖືວ່າເປັນຂີດໝາຍຄວາມສຳຄັນຂອງລາວ ແລະ ຈີນ ທີ່ວ່າໄດ້ສຳເລັດໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນ. ອັນນີ້ກໍຖືວ່າເປັນເລື່ອງທີ່ດີທ່ານຜູ້ຊົມ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ ທີ່ວ່າລາວ ແລະ ຫວຽດນາມ ເລັ່ງລັດຄວາມຮ່ວມມືດ້ານພະລັງງານໄຟຟ້າ ແລະ ການສະໜອງຖ່ານຫີນ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈລາວເອັກເພຣສ. ສປປ ລາວ ແລະ ສສ ຫວຽດນາມ ກຳລັງເລັ່ງລັດຄວາມຮ່ວມມືດ້ານພະລັງງານ ຫຼັງການພົບປະລະດັບສູງລະຫວ່າງຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າທັງສອງປະເທດ, ເນັ້ນໜັກການເຊື່ອມໂຍງສາຍສົ່ງໄຟຟ້າ ແລະ ການສະໜອງຖ່ານຫີນ ເພື່ອສ້າງຄວາມໝັ້ນຄົງດ້ານພະລັງງານໃນພາກພື້ນ. ທ່ານປະລິນຍາເອກ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າລາວ ໄດ້ຕ້ອນຮັບທ່ານ ຫງວຽນ ຮວງລອງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າຫວຽດນາມ ໃນວັນທີ 4 ກຸມພາທີ່ຜ່ານມາ ເພື່ອຫາລືແຜນການຮ່ວມມືທີ່ທະເຍີທະຍານໃນຂະແໜງພະລັງງານ ຕາມການລາຍງານຂອງກະຊວງອຸດສາຫະກຳ ແລະ ການຄ້າ. ຈຸດເດັ່ນຂອງການພົບປະໃນຄັ້ງນີ້ແມ່ນການປຶກສາຫາລືໂຄງການເຊື່ອມໂຍງສາຍສົ່ງໄຟຟ້າແຮງສູງ 500 ກິໂລໂວນ ທັງໝົດຫ້າໂຄງການ ທີ່ມີກຳລັງຜະລິດລວມເກືອບ 10,000 ເມກາວັດ ປະກອບມີ ໂຄງການຫາດຊັນ 5 ກອນຕູມ 1,733 ເມກາວັດ, ໂຄງການເຊບັ້ງຮຽງ ລາວບາວ 2,460 ເມກາວັດ, ໂຄງການພົງຊັບທະວີ ພານຄຳເກີດ 5 ຫົວປິງ 2 4,260 ເມກາວັດ, ໂຄງການບໍລິຄຳໄຊ ຊຽງຂວາງ ພານຫົວພັນ 5 ຫົວປິງ 2 1,500 ເມກາວັດ. ເຊິ່ງນອກຈາກນີ້ກໍຍັງມີໂຄງການອື່ນໆທີ່ເຊື່ອມຕໍ່ຜ່ານສະຖານີຮວບຮວມ 500 ກິໂລໂວນ. ນອກຈາກນັ້ນ, ທັງສອງຝ່າຍຍັງໄດ້ຫາລືແຜນການຊື້ຂາຍໄຟຟ້າໄລຍະ 2026 ຫາ 2030 ແລະ ຍຸດທະສາດຫຼັງປີ 2030 ເພື່ອຮັບປະກັນຄວາມໝັ້ນຄົງດ້ານພະລັງງານໃນໄລຍະຍາວ. ນອກເໜືອຈາກໄຟຟ້າແລ້ວ, ການສະໜອງຖ່ານຫີນຈາກລາວກໍເປັນອີກໜຶ່ງວາລະສຳຄັນຂອງ ສປປ ລາວ ໄດ້ນຳສະເໜີຂໍ້ມູນກ່ຽວກັບທ່າແຮງຊັບພະຍາກອນຖ່ານຫີນ, ພ້ອມທັງຫາລືຮູບແບບການຮ່ວມມື, ກົນໄກລາຄາ, ລະບົບໂລຈິສຕິກ ແລະ ວິທີການສົ່ງອອກທີ່ເໝາະສົມ. ຝ່າຍຫວຽດນາມໄດ້ສະແດງຄວາມສົນໃຈຢ່າງຈິງຈັງຕໍ່ການນຳເຂົ້າຖ່ານຫີນຈາກລາວ ເພື່ອສະໜອງໃຫ້ອຸດສາຫະກຳພາຍໃນ, ພ້ອມທັງຕົກລົງກຳນົດຈຸດປະສານງານຂອງແຕ່ລະຝ່າຍ ເພື່ອເລັ່ງການຈັດຕັ້ງປະຕິບັດໃນໄລຍະຕໍ່ໄປ. ແລະ ນອກຈາກນີ້ເອງກໍຍັງມີການຂະຫຍາຍຄວາມຮ່ວມມືສູ່ນ້ຳມັນເຊື້ອໄຟ, ເຊິ່ງທ່ານປະລິນຍາເອກ ຈັນສະແຫວງ ບຸນຍົງ ໄດ້ສະເໜີໃຫ້ຫວຽດນາມສະໜັບສະໜູນລາວໃນການກໍ່ສ້າງຄັງສຳຮອງນ້ຳມັນ ແລະ ລະບົບທໍ່ສົ່ງນ້ຳມັນ ເພື່ອຄວາມໝັ້ນຄົງດ້ານພະລັງງານ ແລະ ອຳນວຍຄວາມສະດວກໃນການຄ້າຂາຍ, ການລົງທຶນລະຫວ່າງສອງປະເທດ. ເຊິ່ງການພົບປະຄັ້ງນີ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງທັງສອງປະເທດໃນການຮັດແໜ້ນສາຍພົວພັນດ້ານພະລັງງານ, ພ້ອມທັງສ້າງໂອກາດໃໝ່ໆໃຫ້ແກ່ການພັດທະນາເສດຖະກິດ ແລະ ຄວາມໝັ້ນຄົງຂອງພາກພື້ນອາຊີຕາເວັນອອກສຽງໃຕ້. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າລາວ ແລະ ຫວຽດນາມເລັ່ງລັດຄວາມຮ່ວມມືດ້ານພະລັງງານໄຟຟ້າ ຫຼືວ່າການສ້າງສາຍສົ່ງໄຟຟ້າ ແລະ ນອກຈາກນັ້ນເອງ ກໍຍັງມີການເລັ່ງລັດ ຫຼືວ່າປຶກສາຫາລືການສົ່ງຖ່ານຫີນຈາກລາວໄປຫວຽດນາມ. ອັນນີ້ກໍຖືວ່າເປັນຂ່າວທີ່ໜ້າສົນໃຈ ແລະ ເຮົາກໍຕິດຕາມໄປນຳກັນ ຖ້າຫາກວ່າມີຫຍັງຄືບໜ້າ ດຽວຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ສຳລັບທ່ານຜູ້ຊົມຄົນໃດຄິດເຫັນແນວໃດກັບຂ່າວທີ່ຂ້າພະເຈົ້າໄດ້ນຳສະເໜີໄປເນາະ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.